ຕ່າງປະເທດ ທຸກປະເທດເລີຍເນາະ ທີ່ວ່າຕິດຕາມໄທຢູ່ເນາະ. ມື້ນີ້ໄທກະຊິມາເວົ້າເລື່ອງແຕ່ສະໄໝເນາະ ແຕ່ສະໄໝຍັງຮຽນເນາະ ແຕ່ວ່າມັນເປັນ EP ທີ 2 ເນາະ. ມື້ຄືນໄທຊິມີເລື່ອງເວົ້າຫຼາຍໆຢ່າງໃຫ້ທຸກຄົນຟັງເນາະ ທີ່ວ່າເຮົາເຄີຍທີ່ຜ່ານມາເນາະ ເຄີຍທີ່ແບບແຕ່ນ້ອຍເນາະ. ຢາກໃຫ້ທຸກຄົນຕິດຕາມເນາະ ຕິດຕາມ ກົດໄລກົດແຊນຳ ຕິດຕາມເຟສບຸກ ຢູທູບນຳເດີທຸກຄົນເດີ. ຢາກໃຫ້ເປັນກຳລັງໃຈໃຫ້ໄທນຳແດ່ ພໍໄດ້ມີທຳຄລິບຕໍ່ໄປເນາະ ພໍໄດ້ມີທຳຄລິບຕໍ່ໄປ ແລ້ວກະເປັນກຳລັງໃຈໃຫ້ຂ້ອຍນຳແດ່ເດີທຸກຄົນເດີ. ໂອເຄທຸກຄົນ ໄປຟັງກັນເລີຍເນາະ ໄທຊິເວົ້າເລື່ອງຫຍັງ ຟັງໃຫ້ຈົບເດີທຸກຄົນ. ຖ້າວ່າຜູ້ໃດບໍ່ມັກກະບໍ່ເປັນຫຍັງທຸກຄົນ ບໍ່ຟັງກະໄດ້ເນາະ ເລື່ອນຜ່ານໄປເລີຍເນາະ. ຖ້າບໍ່ມັກກະກົດໄລໄລ່ໜີກະໄດ້ທຸກຄົນເນາະ. ໂອເຄ ໄປຟັງໄປຊົມກັນເລີຍວ່າໄທຊິເວົ້າຫຍັງ ໄປເບິ່ງກັນເລີຍທຸກຄົນ. ໂອເຄທຸກຄົນ ໂອເຄທຸກຄົນ ມື້ນີ້ເນາະ ມີຄົນໃດເນາະ ທີ່ວ່າຍັງຈຳໄດ້ເນາະ ທີ່ຍັງຈຳ ທີ່ວ່າສະໄໝແຕ່ເຮົາຍັງນ້ອຍເນາະ ແຕ່ວ່າຮຽນເນາະ. ຂ້ອຍຄົນໜຶ່ງເນາະ ຊິມາເວົ້າເລື່ອງທີ່ວ່າສຳລັບຕົວຂ້ອຍເນາະ ໂອ້ ຫຼາຍຢ່າງເນາະ ຄັນເລົ່າເບິດມື້ກໍບໍ່ເບິດເນາະ ທີ່ວ່າເຄີຍຜ່ານມາເນາະ ຊີວິດຕອນຍັງນ້ອຍເນາະ ຊີວິດຕອນຍັງນ້ອຍເນາະ ຕອນເຮົາຍັງນ້ອຍ ຄືມັນຈະ ຄັນໄລ່ສະເລ່ຍເນາະ ມັນແບບເຮົານັບມື້ເນາະ ນັບມື້ເຮົາໃຫຍ່ຂຶ້ນເນາະ ຫຼືວ່າໂຕຂຶ້ນເນາະ ທີ່ວ່າແຕ່ກີ້ ແລະມັນກະປ່ຽນໄປໃໝ່ເນາະ ຄືຍຸກນັ້ນເນາະ ຍຸກນັ້ນນະຊິມີ ຄືລະດັບແລກເນາະ ທຸກຄົນຈຳໄດ້ບໍ່ເນາະ? ທຸກຄົນເຄີຍຜ່ານ ອາດຈະບໍ່ໜ້ອຍກໍຫຼາຍເນາະ ແຕ່ສຳລັບຂ້ອຍນີ້ກໍຫຼາຍເຕີບ ກໍເວົ້າງ່າຍວ່າຫຼາຍ ຫຼາຍແຮງເນາະ ທີ່ວ່າທຸກຄົນອາດຈະຈຳໄດ້ເນາະ ຄົນທີ່ຂ້ອຍຊິເກັບຄົ້ນຂຶ້ນມາເນາະ ຂ້ອຍຄົນໜຶ່ງນະ ທຸກຄົນຮູ້ຈັກບໍ່? ຂ້ອຍຄົນໜຶ່ງ ຂ້ອຍມີເນາະ ແຕ່ວ່າຄວາມມຶນຄວາມຂີ້ດື້ນີ້ສຸດຍອດສຳລັບຂ້ອຍເນາະ ແຕ່ນ້ອຍໆ ທຸກຄົນອາດຊິເປັນຄືຂ້ອຍເນາະ ທີ່ແບບວ່າຄວາມດື້ຄວາມມຶນເນາະ ອາດຈະຄ້າຍໆກັບຂ້ອຍ ແຕ່ກໍວ່າບໍ່ແມ່ນວ່າທຸກຄົນເນາະ ຄືມັນຄິດໄປແລ້ວເນາະ ຄິດຍ້ອນຫຼັງໄປແລ້ວເນາະ ແບບວ່າມັນຕະຫຼົກ ກໍຊິເວົ້າວ່າຕະຫຼົກກໍແມ່ນເນາະ ຄວາມມຶນເນາະ ໂຄດມຶນ ຄິດເບິ່ງນີ້ ຫຼັງຈາກເຮົາໂຕຂຶ້ນແລ້ວເນາະ ທີ່ວ່າເຮົາໃຫຍ່ຂຶ້ນແລ້ວເນາະ ເລີ່ມແບບອາຍຸໄປປາຍຂຶ້ນໄປແລ້ວເນາະ ຫຼັກ 10 ຂຶ້ນໄປແລ້ວເນາະ ແລະບັດນີ້ມັນຊິມີຊ່ວງໜຶ່ງທີ່ວ່າເລີ່ມເນາະ ເປັນແບບວ່າໄວລຸ້ນຂຶ້ນໃໝ່ເນາະ. ຄົນບ້ານຂ້ອຍນີ້ ຄັນໄລ່ສະເລ່ຍແລ້ວເນາະ ຄົນທີ່ແບບວ່າເປັນລຸ້ນອ້າຍບໍ່ນີ້ ຍ່າງຕາມເລາະກາງຄືນນີ້ 6 ໂມງເນາະ 6 ໂມງແລງ ເຖິງ 7 ໂມງແລງ ຫຼືວ່າປະເທດໄທກໍປະມານວ່າທຸ່ມໜຶ່ງເນາະ ຍ່າງຕາມບ້ານນີ້ ໂອ້ຍ ຈະຢຽບມາຕີນກັນ ເດັກນ້ອຍຫຼາຍຫຼາຍແຕ່ກີ້ ຍ່າງຕາມບ້ານເນາະ ໂຮງບ້ານນອກເນາະ ແຕ່ກີ້ຍັງບໍ່ມີໃຜນິຍົມມາປະເທດໄທເນາະ ແຕ່ກີ້ຍັງບໍ່ທັນໄດ້ມີເນາະ ມັນບໍ່ຄືທັນສະໄໝທຸກມື້ນີ້ ແຕ່ກີ້ນະ ເດັກນ້ອຍຢູ່ບ້ານເນາະ ຫຼືວ່າລຸ້ນຂ້ອຍນີ້ ຫຼືລຸ້ນອ້າຍເນາະ ທີ່ວ່າຍັງຢູ່ໃນບ້ານ ຍັງບໍ່ທັນໄດ້ນິຍົມມາປະເທດໄທແຕ່ກີ້ເນາະ ເພາະວ່າມັນຍັງບໍ່ທັນໄດ້ມີໂທລະສັບ ຄັນສົມມຸດວ່າເທັກໂນໂລຢີມັນຍັງບໍ່ທັນໄດ້ມີແຕ່ກີ້ເນາະ ແລ້ວກໍຍ່າງຕາມບ້ານ ມີແຕ່ໄວລຸ້ນເນາະ ມີແຕ່ແບບ ໂອ້ ເຂົາຊິເວົ້າຕີຢຽບຕີນກັນ ເດັກນ້ອຍ ເວລາຫຼັງ ເວລາແບບຍາມແລ້ວເຂົ້າແລ້ວນ້ຳເນາະ ເຂົາຊິຫຼັ່ງເຂົ້າມານອນຢູ່ບ້ານເນາະ ຕອນສະໄໝແຕ່ກີ້ ຫຼັ່ງເຂົ້າມານອນຢູ່ບ້ານເບິດ ຄືຊິເວົ້າວ່າຢູ່ນາ ຢູ່ໄຮ່ຢູ່ນານີ້ ເປັດໄກ່ໝູງົວຄວາຍ ເອົາເຂົ້າມາບ້ານເບິດເນາະ ບໍ່ຄືສະໄໝທຸກມື້ນີ້ເນາະ. ແຕ່ວ່າແຕ່ກີ້ເນາະ ມັນພັດ ມັນມີແບບເລື່ອງມັນສ້າງລືຂຶ້ນມາ ທີ່ວ່າເຂົາ ຜູ້ເຖົ້າຜູ້ແກ່ເຂົາມັກເວົ້າດອກເນາະ. ແຕ່ກີ້ມັນອາດຊິບໍ່ຄືດຽວນີ້ ແຕ່ກີ້ ດຽວນີ້ມັນກວ້າງຂວາງ. ແຕ່ກີ້ເນາະ ບ້ານເຮົາ ໄຮ່ອ້ອຍຍັງບໍ່ທັນໄດ້ເກີດນະ ໄຮ່ອ້ອຍກໍຍັງບໍ່ທັນໄດ້ເກີດດອກແຕ່ກີ້ ເພາະວ່າມັນເປັນປ່າຮົກ ຢູ່ໃສກໍມີແຕ່ປ່າໂຄກເນາະ ມັນໂຄກປ່າ ຍັງບໍ່ມີປ່າອ້ອຍເລີຍແຕ່ກີ້ເນາະ. ແລ້ວບັດນີ້ ມັນກໍເລີຍແບບບ້ານເຮົາເນາະ ແຕ່ກີ້ກໍແລ້ວເຂົ້າແລ້ວນ້ຳກໍຫຼັ່ງເຂົ້າໄປນອນ ແລ້ວເຂົ້າແລ້ວນ້ຳເນາະ ແລ້ວກໍໄປນອນຢູ່ບ້ານ ບໍ່ໄດ້ອອກມາເມືອນາອີກໃດ໋. ແລ້ວເຂົ້າແລ້ວນ້ຳຢູ່ບ້ານໄດ໋ບັດນີ້ ແລ້ວບັດນີ້ເນາະ ມັນມີຊ່ວງໜຶ່ງ ໝູ່ຄູ່ຫຼາຍເນາະ ແຮກໆກະສະໄໝແຕ່ຍັງນ້ອຍເນາະ ມີໝູ່ຫຼາຍຄົນຢູ່ບ້ານເນາະ ອອກທົ່ງໄຮ່ທົ່ງນາ. ບັດນີ້ເລີ່ມເນາະ ເລີ່ມທີ່ວ່າເຂົ້າສັງຄົມຫຼາຍ ເລີ່ມໃຫຍ່ເລີ່ມໂຕຂຶ້ນໄປເນາະ ຢາກຮູ້ຈັກນັ້ນຮູ້ຈັກນີ້ເນາະ ແລະບັດນີ້ ອັນດັບແລກນີ້ ຄົນທຸກຄົນອາດຊິເຄີຍເນາະ ຖ້າຜູ້ໃດເຄີຍ ຄອມເມັນມາໃນໃຕ້ນີ້ເນາະ ວ່າຜູ້ໃດເຄີຍເປັນ ຜູ້ໃດເຄີຍເຮັດຫຍັງຈັກຢ່າງເນາະ. ອັນສະໄໝກ່ອນນະ ດົມກາວທຸກຄົນ ເຂົາເຄີຍດົມກາວເນາະ ດົມກາວ ແມ່ຮູ້ຈັກນີ້ ແມ່ນີ້ໄລ່ຕີ ໄລ່ອອກທົ່ງ ທົ່ງນາ ທົ່ງນາກັບເຮືອນຂ້ອຍກໍບໍ່ໄດ້ໄກປານໃດເນາະ ໄລ່ອອກເດ້ ແບບວ່າ ມັນຊ່ວງນັ້ນກາວມັນດັງ ກາວ ອັນເດັກນ້ອຍໃນບ້ານນີ້ມີແຕ່ບັກຂີ້ກາວ ກໍບໍ່ແມ່ນວ່າທຸກຄົນ ທຸກຄົນ ເກືອບທຸກຄົນ. ໂອ້ ສະໄໝນັ້ນເນາະ ດົມກາວດຶງດາວ ສາລະພັດ. ນີ້ແຫຼະ ຢາກໃຫ້ທຸກຄົນຟັງໃຫ້ເຂົ້າໃຈເນາະ ແຕ່ສະໄໝນັ້ນເນາະ ແຕ່ເພິ່ນວ່າເປັນພວກຢາເສບຕິດເນາະ ຫຼືວ່າເປັນຢາມ້າ ເປັນແຕ່ກີ້ນະ ຍັງບໍ່ຄ່ອຍໄດ້ມີປານໃດ ມີແຕ່ວ່າອາດຈະລຸ້ນພໍ່ເນາະ ທີ່ວ່າອາດຈະມັນຍັງບໍ່ທັນໄດ້ຮູ້ ເວົ້າງ່າຍໆວ່າຍັງບໍ່ທັນໄດ້ດັງເນາະ ຍັງບໍ່ທັນໄດ້ດັງສ່ຳກາວ. ມີຊ່ວງໜຶ່ງເນາະ ທີ່ວ່າເອົາຄວາຍໄປປ່ອຍຢູ່ປາກເຊ ຢູ່ນາໝູ່ນີ້ແຫຼະ ແລ້ວກໍມີໝູ່ ມີອ້າຍເນາະ ຂ້ອຍຫັດຍັງບໍ່ ຫາກໍເລີກໂຮງຮຽນມາ ຍັງວ່າຊິໄປເອົາຄວາຍມາຜູກໃສ່ຫຼັກຫັ້ນແຫຼະເນາະ ບ່ອນຄອກຄວາຍ ອ້າຍກັບໝູ່ດົມກາວຢູ່ຝັ່ງເບື້ອງເຊ ເບື້ອງຊິໄປເອົາອັນຄວາຍໄປຜູກໃສ່ຫຼັກ ແລ້ວບັດນີ້ ອາດຊິເຫັນຂ້ອຍມັ້ງແລ່ນປົດເກີບ ແລ່ນປົບ ແບບວ່າ ແບບພັງຢ້ານ ດົມກາງເວັນນີ້ ກໍບໍ່ແມ່ນກາງເວັນ ຕອນແລງ ແຕ່ມັນຈັກ 4 ໂມງເຄິ່ງ ຫຼື 5 ໂມງນີ້ 5 ໂມງແລງ ຫຼື 4 ໂມງ ປາກັນແລ່ນ ເພິ່ນເມົາເດ້ ເມົາກາວເນາະ. ແລ້ວກະແປັບດຽວໜຶ່ງວ່າ ມີໝູ່ເພິ່ນແຫຼະທ້ວງຂ້ອຍວ່າ ໂອ້ຍ ກູດີວ່າໃຜວ່ານ້ອງມຶງວ່າ ຂ້ອຍກໍວ່າ ມາເອົາຄວາຍຜູກ ຜູກແລ້ວແລ້ວບໍ່ວ່າ ມາກໍ ເອີ ກູຜູກແລ້ວແລ້ວວ່າ ເອີ ກູຜູກແລ້ວແລ້ວ ມຶງຈະໄປໃສວະ ກູກໍໄປ ຄັນຜູກແລ້ວກໍຢ່າ ຂ້ອຍກຳລັງຊິຍ່າງເມືອເນາະ ບັດນີ້ເຫັນໄປນັ່ງເນາະ ທີວິດກໍຍັງບໍ່ທັນໄດ້ກ້າດົມ ເຫັນເຂົາດົມ ດົມແລ້ວກໍຂຶ້ນໄປ ມັນຊິມີເຄືອ ຄົນ ມັນເປັນເຄືອໃນເຊ ໃນ ບໍ່ເຄີຍວ່າເຄືອ ຈັກເຄືອອີ່ຫຍັງນີ້ແຫຼະເນາະ ທີ່ມັນເປັນພຸ່ມ ທຸກຄົນ ອັນເຄືອກໍມັນໄດ້ໃດໆ ທີ່ວ່າມັນ ວ່າມັນເປັນອັນ ຄັນບ້ານເຮົາກໍ ມັນຊິເປັນທີ່ແບບອັນເຄືອຊາເນເຊນະ ມັນໂຍມໄປຈັ່ງໃດກໍມັນບໍ່ຫັກໄດ໋ ເຄືອນີ້ໄດ໋ ມັນໄດ້ໃນເຊ ຈະເກີນເຄືອຫຍັງດອກ ມັນເປັນແບບຕົ້ນ ຄືຊິວ່າມັນຂຶ້ນນຳຕົ້ນໄມ້ ຂຶ້ນຕົ້ນໄມ້ແລ້ວເຮົາຂຶ້ນໄປແລ້ວເຮົາສອດຫົວຂຶ້ນໄປແຫຼະ ເອົາກະໂຕຂຶ້ນໄປໂຍມ ໂຍມ ໂຍມອອກມາ ໂອ້ ໂອ້ ຂຶ້ນໄປເນາະ ແບບບໍ່ຫັກທຸກຄົນ ໂອ້ ຍ ມັນແທ້ໆໃດເຄືອນະ ແບບວ່າທາງລົງເຊເນາະ ເຊບ້ານຂ້ອຍ ເຊບ້ານຂ້ອຍ ດຽວຂ້ອຍຈະເອົາຂຶ້ນໃຫ້ທຸກຄົນເບິ່ງເນາະ ເຊບ້ານຂ້ອຍ ມັນຊິເປັນເຄືອເນາະ ເປັນເຄືອໃນແຄມທາງ ແຄມນັ້ນນະ ມັນຢູ່ໃນຕົ້ນໄມ້ ອັນນັ້ນກໍຄືນັ້ນກໍມັນຄັກ ໂອ້ ນອນນີ້ຄັກ ຄັນນອນ ແຕ່ວ່າບໍ່ໄດ້ຄິດຢ້ານຫຍັງ ເວລາທີ່ເພິ່ນເມົາແບບປຸບເນາະ ລືມໝົດກ່ອນ ເມົາກາງເວັນຍັງວ່າໄຄ ຄັນເມົາກາງຄືນນີ້ ຄິດເບິ່ງເດີທຸກຄົນ ມີຊ່ວງໜຶ່ງເນາະ ທີ່ວ່າມີໝູ່ເມົາກາວເນາະ ເມົາກາວຕອນກາງຄືນ ແລ່ນປົບເດ້ ທີ່ເພິ່ນວ່າທະຫານມາ ທະຫານ ທີ່ຈິງຊິມີຫຍັງ ທີ່ຈິງກໍເປັນຕໍໄມ້ ເປັນຕໍໄມ້ ຫຼືວ່າເປັນຫຼັກຮົ້ວ ປົບ ບັດນີ້ດົມກາວເນາະ ມີຮອດພະລັງອີກ ມີຮອດພະລັງ ກູມີພະລັງນັ້ນນັ້ນນີ້ ທີ່ຈິງຊິມີຫຍັງ ເຮົາເມົາກາວນີ້ຄົນເນາະ ເບິດຄຳຊິເວົ້າທຸກຄົນນີ້ ເມົາກາວ ແລ້ວກໍດຶງດາວ ໂອ້ຍ ສະໄໝນັ້ນ ແບບວ່າເຮົາເລີ່ມໂຕເລີ່ມໃຫຍ່ ບາດນີ້ມັນ ເວົ້າງ່າຍວ່າ ແບບເຮົາຢາກຮູ້ຢາກເຫັນເນາະ ຢາກຮູ້ຢາກເຫັນ ແລ້ວກໍມາດົມມາ ມັນຄັກ ເຈົ້າຕິດເດ້ບາດນີ້ ບາດນີ້ແລ້ວກໍຍາມກ່ຽວເຂົ້າກ່ຽວນ້ຳ ຍາມດຳນານີ້ ເງິນນີ້ບໍ່ໄດ້ໃຫ້ພໍ່ແມ່ເດ້ທຸກຄົນ ເກີບຂາດນີ້ບໍ່ຊື້ ແຕ່ໄປຊື້ກາວມາດົມ ຄິດເອົາຈັ່ງຊັ້ນເດ້ທຸກຄົນ ແບບຈັກມັນຄິດໄດ້ຈັ່ງໃດ ບໍ່ຈັກ ຊື້ກາວມາດົມ ນີ້ແຫຼະທຸກຄົນເອີຍ ແຕ່ສະໄໝນັ້ນກໍແບບ ເວົ້າງ່າຍໆ ແບບ ຄັນໃຫ້ເລົ່າເບິດນີ້ ມັນກໍບໍ່ເບິດເດ້ທຸກຄົນ ຍັງຫຼາຍເນາະ ດຽວຈະມີ EP 3 ເນາະ ຂ້ອຍຊິມາເລົ່າເລື່ອງໂຕໃດແດ່ ໃຫ້ທຸກຄົນກົດໄລກົດແຊ ແຕ່ວ່າເລື່ອງລາວທີ່ວ່າຄິດໄປຍ້ອນກັບມານີ້ກະ ມັນກະເປັນຕາຢາກຫົວທຸກຄົນເນາະ ໃຫ້ທຸກຄົນຝາກແລ ຝາກກົດໄລກົດແຊໃຫ້ທຸກຄົນເດີ ຝາກເປັນກຳລັງໃຈໃຫ້ຂ້ອຍນຳເນາະ ໂອເຄເນາະ ກາບສະບາຍດີ.